ເອົາ ສະບາຍດີອາຈານ ແລະ ໝູ່ເພື່ອນໝົດທຸກຄົນ. ຂ້າພະເຈົ້າ ວຽງພອນ ຄຳພັນໝິງ ມື້ນີ້ຈະມາສາທິດ ຫຼືວ່າເທັກນິກການແຍກແສງຂາວເນາະ, ເຊິ່ງໃນແສງຂາວຫັ້ນຈະປະກອບດ້ວຍເຈັດສີແມ່ນບໍ່? ນັ້ນກໍສີມ່ວງ, ສີຂາວ, ສີຟ້າ, ສີຂຽວ, ສີເຫຼືອງ, ສີແດງ, ສີສົ້ມແມ່ນບໍ່? ຄັນຊັ້ນອຸປະກອນເຮົາກໍຈະມີງ່າຍໆເນາະ, ຈະເປັນກະປ໋ອງ ຫຼືວ່າຈະເປັນກະປ໋ອງແນວນີ້. ສອງກໍຄືມີດຕັດເນາະ, ມີດຕັດສຳລັບຕັດໃຫ້ກະປ໋ອງເປັນແບບນີ້, ແລ້ວກໍມີເຫຼັກຕະປູເພື່ອເຈາະເນາະ, ເພື່ອເຈາະຮູໃຫ້ກະປ໋ອງທີ່ເຮົາບໍ່ຕັດກົ້ນນີ້ ໃຫ້ແສງມັນລອດຜ່ານເຂົ້າໄປ. ແລ້ວກໍອັນສຸດທ້າຍສຳຄັນເລີຍກໍຄືແຜ່ນຊີດີເນາະ, ເພາະວ່າແຜ່ນຊີດີນີ້ ເຊິ່ງແຜ່ນຊີດີນີ້ຈະເປັນແຜ່ນຊີດີທີ່ເຮົາລອກເອົາເຈ້ຍເຫຼື້ອມອອກໝົດແລ້ວເນາະ, ໃຫ້ເປັນແຕ່ແຜ່ນໃສ ເພື່ອໃຫ້ແສງມັນລອດຜ່ານໄດ້. ຄັນຊັ້ນເຮົາ ທີ່ເຮັດກະງ່າຍໆເນາະ, ເຮົາຈະເອົາແຜ່ນຊີດີນີ້ມາແປະໄວ້ໃນກະປ໋ອງຟາກນີ້ເນາະ, ເພື່ອເປັນທາງເບິ່ງ ແລ້ວກະໃຫ້ແສງລອດຜ່ານຮູທີ່ເຮົາເຈາະ. ຄັນຊັ້ນເຮົາມາເຮັດເບິ່ງນຳກັນ. ເຫັນບໍ່ນີ້ແສງ ແສງຂາວເນາະ ເກີດການແຍກ ເຫັນອອກເປັນເຈັດສີ. ຕົງນີ້ຈະເຫັນດີເນາະ. ເບິ່ງໃນຕົວໃຫຍ່ເນາະ, ຕົວໃຫຍ່ເຮົາຈະເຍືອງໃຫ້ຕ່ຳກວ່າແສງໄຟໜ້ອຍໜຶ່ງເນາະ, ເພາະວ່າມັນແສງເຂົ້າມາຫຼາຍ. ຈະເຫັນຄົບທັງເຈັດສີເນາະ. ເອົາ ສຳລັບສາເຫດທີ່ເຮັດໃຫ້ແສງຂາວເນາະ ແຍກອອກເປັນເຈັດສີ ແມ່ນຍ້ອນແຜ່ນຊີດີ ແມ່ນໃນໂຄງສ້າງຂອງແຜ່ນຊີດີ ແມ່ນເພິ່ນເຮັດເພື່ອເກັບຂໍ້ມູນແມ່ນບໍ່? ຄັນຊັ້ນ ລັກສະນະທາງໃນຈະເປັນລັກສະນະແບບແກ້ວຫຼ່ຽມເນາະ, ເມື່ອແສງຜ່ານເຂົ້າໄປຂ້າງໃນ ມັນຈະສະທ້ອນອອກເປັນເຈັດສີ, ຍ້ອນວ່າຄວາມຍາວຄື້ນຂອງແຕ່ລະສີມັນຕ່າງກັນ, ເຮັດໃຫ້ເວລາກະທົບແລ້ວເກີດການຫັກເນາະ, ເກີດການຫັກກໍຈະຫັກໄປໃນລັກສະນະທີ່ຕ່າງກັນ, ຢ່າງເຊັ່ນເນາະ ສີມ່ວງແມ່ນມີຄວາມຍາວຄື້ນສັ້ນກວ່າໝູ່ ແມ່ນ 380 ເຖິງ 420 ນາໂນແມັດ, ມັນຈະເຫັນກ່ອນໝູ່ແມ່ນບໍ່? ເຫັນໂຄ້ງແຄບກ່ອນໝູ່. ແລ້ວກະຕາມຂຶ້ນມາແມ່ນສີຄາມເນາະ, ສີຄາມ 420 ຫາ 460 ກໍຈະເຫັນຕໍ່ຂຶ້ນມາ. ສຳລັບໂຕທີ່ຍາວກ່ອນໝູ່ແມ່ນສີແດງເນາະ, ຄວາມຍາວຄື້ນແມ່ນ 650 ຫາ 700 ເນາະ, ກໍຈະເຫັນຢູ່ເທິງສຸດ. ອັນນັ້ນຄືສາເຫດທີ່ເຮັດໃຫ້ແສງຂາວແຍກອອກເປັນເຈັດສີ. ສຳລັບຄລິບນີ້ກໍຈົບເທົ່ານີ້ເນາະ, ຂໍຂອບໃຈ.